ຄູ່ຕາມອ້ອມແອ້ມແຖວເຂດແຄມຂອງ ເຂົາເຈົ້າຈະໃສ່ລູກກັ້ນແບບນີ້ເລີຍ. ເຂົາເຈົ້າຈະຈອດແບບນີ້ກໍກິນພື້ນທີ່ ກິນພື້ນທີ່ ແລ້ວກໍຈະເຮັດໃຫ້ທາງແຄບ ແລ້ວກໍນ້ອຍລົງ ເປັນຊີ້ແຫຼະນະ. ເປັນລະບຽບຂຶ້ນ ແຕ່ວ່າລົດກໍຈະຕິດຫຼາຍຂຶ້ນ. ສະບາຍດີ ທັກທາຍສະບາຍດີທຸກຄົນຍາມຄ່ຳຄືນ ຢູ່ທີ່ນະຄອນຫຼວງວຽງຈັນເນາະ. ນີ້ເຮົາຢູ່ທີ່ສະໜາມບິນວັດໄຕເນາະ ໜ້າສະໜາມບິນວັດໄຕ ເຮົາຈະມຸ່ງໜ້າກັນໄປທີ່ຊ້າງສາມຫົວເນາະ. ອັນນີ້ກໍຈະເປັນພາບບັນຍາກາດຍາມຄ່ຳຄືນຊ່ວງປີ 2026 ກ່ອນທີ່ຈະເບິດເດືອນໜຶ່ງເນາະ. ພໍດີໃກ້ຈະທ້າຍເດືອນໜຶ່ງກັນແລ້ວທຸກຄົນ. ດຽວນີ້ເຮົາຊິພາທຸກຄົນມາຮັບຊົມບັນຍາກາດເນາະ. ອັນນີ້ກໍຈະເປັນຄລິບແລກຂອງປີ 2026 ທີ່ເຮົາລົງເນາະທຸກຄົນເນາະ. ກະຫ່າງຫາຍໄປດົນເລີຍ. ເຂົ້າມາເບິ່ງແລ້ວກໍຢ່າລືມກົດໄລ ກົດຕິດຕາມເດີ ກົດ Subscribe ໃຫ້ແດ່ເດີ. ເຮົາບໍ່ໄດ້ໂພສຄລິບດົນກໍຢ່າລືມກັນເດີທຸກຄົນເດີ. ຕອນນີ້ອາກາດຢູ່ໃນນະຄອນຫຼວງວຽງຈັນກະ ມື້ຕອນຄ່ຳນີ້ກໍຈະເປັນບາງມື້ເນາະ ມື້ໜາວ ມື້ບໍ່ໜາວເນາະ. ມື້ນີ້ກໍຮູ້ສຶກວ່າໃຈເຢັນໆກັນໜ້ອຍໜຶ່ງເນາະ. ລ້ຽວຊ້າຍຕອນນີ້ໄປຊັງຈ້ຽງເນາະທຸກຄົນເນາະ ເປັນຖະໜົນ T2. ເຮົາຈະຂີ່ໄປຊື້ເນາະ ເຮົາຈະຂີ່ລົດໄປທາງຊ້າງສາມຫົວ ໄປສວນເຈົ້າຟ້າງຸ່ມ. ກໍຈະເປັນພາບບັນຍາກາດຕາມເສັ້ນທາງນະທຸກຄົນ ເລກທີ 13 ເນາະ ເປັນເສັ້ນທາງຫຼັກຂອງປະເທດລາວເຮົາເນາະ. ເຊິ່ງຖະໜົນເສັ້ນນີ້ກໍຂີ່ຕັດເຂົ້າໄປໃນຕົວເມືອງນະຄອນຫຼວງວຽງຈັນເຮົາເນາະ. ເຊິ່ງປີ 2026 ນີ້ກໍຈະມີອີ່ຫຍັງປ່ຽນແປງໄປຫຼາຍຢ່າງເລີຍເນາະທຸກຄົນເນາະ ຢູ່ນະຄອນຫຼວງວຽງຈັນເນາະ. ເລີ່ມຕັ້ງແຕ່ຕົ້ນປີນີ້ກໍຈະມີການປ່ຽນເສັ້ນທາງເນາະ ຢູ່ທີ່ຖະໜົນສຸພັນນຸວົງເນາະ ຢູ່ທາງເສັ້ນວັດອິນແປງໄປນີ້ເນາະ ຈະທາງເສັ້ນວັດອິນແປງ ແລ້ວກະເສັ້ນແຄມຂອງເນາະ ກໍຈະມີການປ່ຽນແປງໃນການຂັບຂີ່ເນາະ. ກໍບໍ່ຮູ້ວ່າເພິ່ນຈະເລີ່ມເດືອນໃດເນາະ ບໍ່ແມ່ນເດືອນ 2 ກໍໜ້າຈະເດືອນ 3. ແລ້ວກະລົດເມ BRT ເຮົານີ້ກະຮູ້ສຶກວ່າຈະຢຸດເນາະ ຢຸດໂດຍທີ່ບໍ່ມີກຳນົດເລີຍເນາະທຸກຄົນເນາະ ຢຸດແລ່ນເລີຍເນາະ. ບໍ່ຮູ້ວ່າເສັ້ນທາງຫັ້ນເຂົາເຈົ້າຈະເຮັດແບບໃດ ເພິ່ນຈະເຮັດແບບໃດນະ. ບໍ່ແນ່ໃຈວ່າເປັນຄົນລາວ ຫຼືວ່າຄົນຈີນເນາະ ທີ່ເຂົ້າມາ ແລ້ວກະຮູ້ສຶກວ່າບ້ານເມືອງເຮົານີ້ນະ ເຖິງວ່າເງິນເຟີ້ແບບນີ້ ແຕ່ກະຈະມີການກໍ່ສ້າງ ແລ້ວກະມີຕຶກລາອາຄານຂຶ້ນມາຫຼາຍແຫ່ງເລີຍເນາະ. ບາງຄົນກະມີໂອກາດດີເນາະ ທີ່ໄດ້ພົວພັນກັບຄົນຕ່າງຊາດທີ່ເຂົ້າມາລົງທຶນຢູ່ລາວເນາະ, ແຕ່ບາງຄົນກະບໍ່ມີໂອກາດນັ້ນເນາະ. ຕາມເສັ້ນທາງຖະໜົນຫົນທາງນີ້ກະຈະຄືເກົ່ານະ ຕາມບັນຍາກາດເນາະ. ວັນນີ້ກະຈະພາທຸກຄົນມາຮັບຊົມຕາມເສັ້ນທາງກັນນີ້ກະບໍ່ຫຼາຍເນາະ, ຖ່າຍປະມານໜ້ອຍໜຶ່ງເນາະ ຂໍອັບເດດບ້ານເມືອງຢູ່ນະຄອນຫຼວງວຽງຈັນເຮົານີ້ເນາະ ປີ 2026 ເນາະ. ບັນຍາກາດຄ່ຳຄືນ. ສຶກວ່າຊ່ວງນີ້ກໍຈະແບບມີຮ້ານຄາຣາໂອເກະ ຄາຣາໂອເກະຈັ່ງຊີ້ນີ້ຫຼາຍແຮງເລີຍ. ໄຟແສງສີຈັ່ງຊີ້ນີ້ ຮອດແລ້ວເນາະ ສວນກາຟາໜຸ່ມ. ທາງຊ້າຍມືເຮົານີ້ເນາະ ໃກ້ຕົງຂ້າມກັບຄາວພລາຊານັ້ນພຸ້ນເນາະ ຈະມີໂຄງການກໍ່ສ້າງຕຶກໃຫຍ່ເກີດຂຶ້ນ ຕາມທີ່ເຫັນກຳລັງກໍ່ສ້າງຢູ່. ສະຖານີລົດເມ BRT ທຸກຄົນ ເປີດຊື່ໆເດີທຸກຄົນ ແຕ່ວ່າບໍ່ໄດ້ໃຊ້ງານ. ໂອ້ ມີປ້າຍເດີ ປົກກະຕິລ້ຽວຊ້າຍໄດ້ ແຕ່ວ່າມີປ້າຍນີ້ຂຶ້ນເນາະ ຈະບໍ່ໃຫ້ລ້ຽວຊ້າຍເນາະ. ນີ້ ປ້າຍນີ້ ເຫັນບໍ່ທຸກຄົນ ສຳຄັນເນາະ. ຊ່ວງປີ 2026 ນີ້ກໍຈະໃຫ້ທຸກຄົນສັງເກດປ້າຍເນາະ ໃນການຂັບຂີ່ລົດເນາະ ຢູ່ໃນຕົວເມືອງເນາະ ສຳຄັນສຸດເນາະ. ເພາະວ່າກໍຈະມີການປ່ຽນແປງການຂັບຂີ່ໄປເນາະ ບາງເສັ້ນທາງ. ຄືຈາກຈຸດເມື່ອກີ້ນີ້ຈະໃຫ້ລ້ຽວຊ້າຍໄດ້ ແຕ່ວ່າເພິ່ນບໍ່ໃຫ້ລ້ຽວເນາະ. ນີ້ ຕາມເບິ່ງລູກສອນເນາະ ກໍຈະໃຫ້ຂີ່ສວນຂຶ້ນມາໄດ້. ແປກໆເລີຍ ບໍ່ຮູ້ວ່າຈະໄປໃນທິດທາງໃດເນາະ ປານລົດເມ BRT ເຮົານີ້ແຫຼະເນາະ. ຄູຕາມອ້ອມແອ້ມແຖວເຂດແຄມຂອງ ເຂົາເຈົ້າຈະໃສ່ລູກກັ້ນແບບນີ້ເລີຍເນາະ. ສະດວກແນວໜຶ່ງເນາະ ສຳລັບຄົນຍ່າງ ແຕ່ວ່າບໍ່ສະດວກສຳລັບຄົນທີ່ມາຈອດລົດ ຫຼືວ່າມີລົດຢູ່ນີ້ເນາະ ຢູ່ຂ້າງທາງແບບນີ້ເນາະ. ແລ້ວກໍຈະຈອດແບບນີ້ກໍກິນພື້ນທີ່ ກິນພື້ນທີ່ ແລ້ວກໍຈະເຮັດໃຫ້ທາງແຄບ ແລ້ວກໍນ້ອຍລົງ ເປັນຊີ້ແຫຼະເນາະ. ເປັນລະບຽບຂຶ້ນ ແຕ່ວ່າລົດກໍຈະຕິດຫຼາຍຂຶ້ນ. ສຳລັບຄລິບວິດີໂອນີ້ ເຮົາກໍຈະຂໍຈົບຄລິບກັນພຽງສ່ຳນີ້ທຸກຄົນ. ຢ່າລືມກົດໄລ ກົດ Subscribe ເພື່ອເປັນກຳລັງໃຈ ແລ້ວກໍຕິດຕາມຄລິບວິດີໂອຕໍ່ໄປ. ແລ້ວເຈີກັນໃໝ່ຄລິບໜ້າທຸກຄົນ. ບາຍບາຍ.